ຫຼັງຈາກຝົນຕົກທຸກຄົນ ຝົນຕົກກໍຫຼາຍອັນນັ້ນແຫຼະເນາະ ເປັນ 2-3 ທິດແຫຼະ ທີ່ວ່າມັນຕົກແຮງຫັ້ນນະ ແລ້ວກໍມັນຊິມີນ້ຳມີຫຍັງແລ້ວບາດນີ້ ມັນກໍຊິມີລູກກົບລູກຂຽດໄດ໋ທຸກຄົນ. ມື້ນີ້ນັ້ນຊິພາອອກໄປຫາສອດລູກກົບທຸກຄົນ ກໍຊິບໍ່ແມ່ນວ່າແຕ່ລູກກົບ ກໍມີທັງລູກກົບລູກຂຽດ ແລ້ວກໍລູກແມງນ້ຳໝວກຫັ້ນນະ ໂຕນ້ອຍໆນະ. ມື້ນີ້ກໍຊິພາກັນໄປສອນ. ອັນນີ້ນະແມ່ນນາຂອງນ້ອງສາວ ນາຂອງນ້ອງສາວ ຫຼືວ່ານ້າສາວຂອງແມ່ ນ້ອງສາວຂອງແມ່ຫັ້ນນະ ເຊິ່ງເປັນນ້າສາວຂອງເຮົານະ ໄປຂໍສອນນຳເພິ່ນ. ນ້ຳກໍຊິຫຼາຍໆ ກໍຊິປະມານນີ້ ເພາະວ່າມັນກຶ່ງໜອງກຶ່ງໄຮ່ນາຫັ້ນນະທຸກຄົນ. ໝານະກະລົງນຳ ນ້ອງໝາກະລົງນຳ ກະພາກັນສອນໄປ. ມີແຕ່ໂຕໃຫຍ່ໆໄດ໋ ເພາະວ່າ ແຕ່ວ່ານ້ຳມັນຫຼາຍຫັ້ນນະ ນ້ຳມັນຫຼາຍ ມັນກະເລີຍຊິສອນຍາກໜ້ອຍໜຶ່ງ. ຕອນຂ້ອຍອອກໄປກະປະມານ 3 ໂມງປາຍນິດໆແຫຼະ ບັນຍາກາດກະດີຂະໜາດໃດ໋ທຸກຄົນ ກະຊິປະມານນີ້ ຫາຢູ່ຫາກິນແຫຼະເນາະ ແບບບ້ານເຮົາຫັ້ນແຫຼະ. ຊ່ວງນີ້ກະມີທັງເຫັດອອກ ທັງອັນເຫັດກະອອກທຸກເຫັດເລີຍທຸກຄົນ ແລ້ວກະເຮົາກະຫາຢູ່ຫາກິນແບບນີ້ ກະພໍບໍ່ໄດ້ໄປຕະຫຼາດໄດ໋ທຸກຄົນ. ຂ້ອຍບໍ່ໄດ້ລົງຕະຫຼາດນີ້ ບໍ່ແມ່ນ 2 ທິດແລ້ວ ແຕ່ຄາເຫັດອອກ ຂ້ອຍກະບໍ່ໄດ້ລົງໃກ້ຕະຫຼາດເລີຍ ກະໄປຫາຢູ່ຫາກິນແບບນີ້ແຫຼະທຸກຄົນ. ບາງມື້ກະໄປຫາເຫັດເນາະ ບາງມື້ກະມາຫາສອນແບບນີ້ແຫຼະ. ພໍບໍ່ໄດ້ລົງຕະຫຼາດ ເຮົາກໍໄດ້ປະຢັດເງິນໄປອີກໄດ໋ທຸກຄົນ ຖືວ່າໄດ້ປະຢັດເງິນໄປອີກຫຼາຍເຕີບເນາະ. ອັນນີ້ແມ່ນວິຖີຊີວິດຂອງບ້ານເຮົາ ຫາຢູ່ຫາກິນແບບບ້ານເຮົາ ເກັບຜັກຫັກໜໍ່ ລາງມື້ກໍໄປຫາໜໍ່ໄມ້ມາແກງ ເພາະວ່າຍາມນີ້ໜໍ່ໄມ້ກໍເກີດຫຼາຍແຫຼະເນາະ ທັງໜໍ່ໄມ້ທັງອີ່ຫຍັງກໍຫຼາຍສິ່ງຫຼາຍຢ່າງຊ່ວງນີ້ ເພາະວ່າມັນເປັນລະດູຝົນ. ຖ້າລະດູຝົນແລ້ວເຮົາຊິຫາຢູ່ຫາກິນສະບາຍແດ່ເນາະ ເພາະວ່າອີ່ຫຍັງອີ່ຫຍັງມັນກໍມີຫັ້ນນະ. ຫຼັງຈາກສອນໄປໄດ້ເຄິ່ງທາງແລ້ວກໍໂງ່ກັບຄືນມາທຸກຄົນ ໂງ່ກັບຄືນມາ. ດຽວມາລຸ້ນນຳກັນວ່າມັນຊິໄດ້ບໍ່ເນາະ. ເດັກກໍພາກັນໂງ່ກັບຄືນມາ. ນ້ຳກໍເລິກເຕີບຢູ່ໃດ໋ ຖ້າແມ່ນວ່ານ້ຳຕື້ນ ຫຼືວ່ານ້ຳຫຍັງ ເຮົາຊິສອນສະບາຍກວ່ານີ້ ແລ້ວມັນກໍຊິໄດ້ຫັ້ນນະ. ອັນນີ້ກໍໄດ້ຢູ່ ດຽວມາເບິ່ງນຳກັນທຸກຄົນ. ຂ້ອຍວ່າຊີວິດແບບບ້ານເຮົານີ້ດີເນາະ ເພາະວ່າຕໍ່ໃຫ້ເຮົາບໍ່ໄປຕະຫຼອກຕະຫຼາດ ເຮົາກໍເຂົ້າປ່າຫາເກັບເຫັດແນວນີ້ແຫຼະ. ເມື່ອເຮົາກິນເຫັດເບື່ອແລ້ວ ກິນເຫັດເມື່ອຍ ກິນເຫັດແລ້ວມັນເບື່ອອາຫານແລ້ວ ເຮົາກໍໄປຫາລູກກົບລູກຂຽດມາກິນທຸກຄົນ. ເຊິ່ງເປັນອີ່ຫຍັງທີ່ແບບວ່າສະບາຍເນາະ ຢູ່ບ້ານເຮົາ ຕໍ່ໃຫ້ເຮົາບໍ່ມີເງິນຫັ້ນນະ ເຮົາກໍຍັງຢູ່ໄດ້ສະບາຍ ບໍ່ໄດ້ດີ້ນລົນຫັ້ນນະທຸກຄົນ. ແຕ່ຖ້າເຮົາຢູ່ໃນເມືອງ ເຮົາບໍ່ມີເງິນນີ້ ເຮົາຕາຍໄດ໋. ແຕ່ວ່າເຮົາຢູ່ບ້ານນອກແບບນີ້ນະສະບາຍ ຕໍ່ໃຫ້ບໍ່ມີເງິນ ເຮົາກໍຍັງເຂົ້າປ່າຫາກິນໄດ້ສະບາຍເນາະ. ດຽວມາເບິ່ງກັນທຸກຄົນ ມີທັງແມງດາ ມີທັງກະປູໄດ໋ທຸກຄົນ ກະປູກະຫຼາຍໜອງເພິ່ນນະເນາະ. ເດ ກະຊິປະມານນີ້ ເພາະວ່າມັນເປັນລອບ ຫາກະລອບທຳອິດເດ. ດຽວກໍມາເກັບກັນທຸກຄົນ ເດ ແມງດາ ແມງດານີ້ເຮັດແຈ່ວແຊບເນາະ. ຖ້າແມ່ນວ່າໄດ້ຫຼາຍໂຕນີ້ ໄປເຮັດແຈ່ວແມງດາ ແລ້ວກໍລວກຜັກ ເຂົ້າກັນປານຫຍັງເລີຍ. ແຕ່ວ່າອັນນີ້ຫາກໍໄດ້ໂຕດຽວ ເພາະວ່າຫາກໍສອນ. ມີທັງແມງດາ ມີທັງກະປູ ກະປູກໍຊິພາກັນເກັບເອົາທຸກຄົນ. ກະປູນະ ຄວາມຄິດນັ້ນເວົ້າກັນວ່າຊິເກັບມາທອດ ແລ້ວກໍກິນກັບຕຳບັກຫຸ່ງຫັ້ນນະທຸກຄົນ. ຢູ່ບ້ານເຮົາຄືເປັນອີ່ຫຍັງທີ່ບໍ່ອຶດຂອງກິນແຮງ. ຢາກຫຍັງກໍແມ່ນໄດ້ກິນນະຊ່ວງນີ້ນະ ເພາະວ່າມັນຝົນຕົກເນາະ ມັນຝົນຕົກແລ້ວແນວຢູ່ແນວກິນກໍໃຊ່ວ່າຫຼາຍແຫຼະ ຂຶ້ນໂຄກຂຶ້ນປ່າກໍຄືບໍ່ອຶດແນວກິນນະຄູ່ມື້ນີ້ນະ. ນະ ລູກກົບກໍມີແຕ່ໂຕໃຫຍ່ໆໄດ໋ທຸກຄົນ. ເອົາເບິດ ຂ້ອຍກໍໄດ້ ບໍ່ໄດ້ແມ່ນວ່າຊິເອົາແຕ່ລູກກົບເດ້ ລູກຂຽດກໍເອົາ ລູກຂຽດນາຫັ້ນນະ ລູກຂຽດນາ ລູກຂຽດຕາປາດ ເອົາເບິດ. ແຕ່ບໍ່ຮູ້ວ່າຫຼາຍໆຄົນກິນຄືກັນບໍ່ເນາະ. ຂ້ອຍຫາກິນເບິດເລີຍ ລູກກົບ ລູກຂຽດ ລູກອີ່ຫຍັງກໍກິນໄດ້ເບິດ. ນີ້ເປັນອາຫານຕາມລະດູການເນາະ. ປີໜຶ່ງມີຄັ້ງດຽວໄດ໋ທຸກຄົນ ລູກກົບ ມີແຕ່ຊ່ວງວ່າຝົນລົງໃໝ່ໆນີ້ໄດ໋. ຖ້າເຫິງໄປແລ້ວມັນກໍບໍ່ນັ້ນ. ມີຊູສອງນິ້ວອີກ. ເດັກກໍພາກັນເກັບ. ນີ້ແມ່ນລອບແລກ ມັນກໍຊິບໍ່ທັນໄດ້ຫຼາຍປານໃດ. ຄັນແມ່ນວ່ານ້ຳບໍ່ຫຼາຍນະ ມັນຊິໄດ້ຢູ່ທຸກຄົນ ແຕ່ວ່າອັນນີ້ຫັ້ນນ້ຳຫຼາຍເກີນນະ ເພາະວ່າມັນເປັນໜອງເດ້ ຊ້ອນມັນກໍຢາກຊິຍາກໆແດ່. ດຽວພາກັນເກັບໄປເລື້ອຍໆ ກໍຄ່ອຍໆໄດ້ໄປເລື້ອຍໆ. ທີແລກຫັ້ນວ່າຊິບໍ່ໄປແຫຼະ ນ້ອງສາວເພິ່ນໂທມາວ່າ ມາ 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 ວ່າ ເຂົາເຈົ້າຊ້ອນໄດ້ ໄດ້ ກໍເລີຍໄປລອງເບິ່ງ. ກໍຊິປະມານນີ້ທຸກຄົນ. ແມງຕັບເຕົ່າກໍເອົາໄດ໋ທຸກຄົນ ບໍ່ຮູ້ວ່າໃຜເຄີຍກິນບໍ່ເນາະ ແມງຕັບເຕົ່າ ແມງຕັບເຕົ່າໂຕແຂງໆດຳໆນະທຸກຄົນ. ແຕ່ເກົ່າເຮົາຊິກິນແຕ່ເກົ່າ ແຕ່ຍັງນ້ອຍນະ ເພິ່ນເວົ້າໄວ້ນັ້ນນະ ຢ້ານຂີ້ແຮ້ເໝັນອີ່ຫຍັງຫັ້ນນະທຸກຄົນ. ແຕ່ບໍ່ຮູ້ວ່າມັນແມ່ນຄວາມຈິງບໍ່ທຸກຄົນ ຂ້ອຍກໍກິນປົກກະຕິລະ. ເດ້ ຜົນງານທີ່ໄດ້ ຫຼັງຈາກນັ້ນກໍມາແກງ ໜ້າຕາກໍປະມານນີ້ໄດ໋ທຸກຄົນ ແຕ່ວ່າແຊບໆ. ມາເດີທຸກຄົນ ມາກິນນຳກັນ.